ລາຄານ້ຳມັນດິບໂລກເຄີຍສູງກວ່າ 100 ໂດລາຕໍ່ບາເຣວຫຼາຍຄັ້ງ, ແຕ່ລາຄານ້ຳມັນໃນລາວສູງກວ່າ 50,000 ກີບຕໍ່ລິດ ເປັນປະຫວັດສາດ. ລາຄານ້ຳມັນດິບໂລກເປັນການກຳນົດຈາກຄວາມຕ້ອງການ ແລະ ການສະໜອງ. ເມື່ອການສະໜອງໜ້ອຍ ແລະ ຄວາມຕ້ອງການຫຼາຍ ມັກຈະເພີ່ມສູງຂຶ້ນຕາມ ແລະ ສາເຫດທີ່ເຮັດໃຫ້ຄວາມຕ້ອງການສູງຂຶ້ນ ແລະ ຄວາມຕ້ອງການຫຼາຍມີຄື ໜຶ່ງ ສະພາບເສດຖະກິດໂລກ, ສອງ ພາວະສົງຄາມ ແລະ ສາມ ການປັບຫຼຸດການຜະລິດລົງ. ໃນປະຫວັດສາດ, ລາຄານ້ຳມັນດິບໂລກເຄີຍທະລຸສູງກວ່າ 100 ໂດລາຕໍ່ບາເຣວ ປີ 2008, 2011, 2012, 2013, 2014, 2022 ແລະ ລ່າສຸດໃນປີ 2026. ແຕ່ລາຄານ້ຳມັນຢູ່ລາວເພີ່ມສູງຂຶ້ນເຖິງ 50,000 ກີບຕໍ່ລິດ, ຖືເປັນປະຫວັດສາດຂອງລາວ, ໂດຍມີສາເຫດຫຼັກໆຈາກຄ່າເງິນກີບອ່ອນລົງ, ເຮັດໃຫ້ຕົ້ນທຶນການຊື້ຂາຍ, ຄ່າຂົນສົ່ງ ແລະ ອັດຕາເງິນເຟີ້ສູງຂຶ້ນ. ຕົວຢ່າງໃນເດືອນມີນາ, ມິຖຸນາ, ກໍລະກົດ ແລະ ສິງຫາ ປີ 2022 ນ້ຳມັນໂລກຢູ່ທີ່ 103 ຫາ 116 ໂດລາຕໍ່ບາເຣວ, ໃນອັດຕາແລກປ່ຽນ 11,000 ຫາ 15,000 ກີບຕໍ່ 1 ໂດລາ, 360 ຫາ 460 ກີບຕໍ່ບາດ. ລາຄານ້ຳມັນໃນລາວກະຊວນຢູ່ລະຫວ່າງ 18 ຫາ 22 ພັນກີບຕໍ່ລິດ, ແອັດຊັງ 19,000 ກີບ ຫາ 23,000 ກີບຕໍ່ລິດ. ມາວັນທີ 3 ເມສາ 2026 ລາຄານ້ຳມັນໂລກທະລຸ 112 ໂດລາຕໍ່ບາເຣວ, ບໍ່ແມ່ນຄັ້ງປະຫວັດສາດ, ແຕ່ລາຄານ້ຳມັນໃນລາວ ແອັດຊັງ 41,760 ກີບຕໍ່ລິດ ແລະ ກາຊວນ 51,360 ກີບຕໍ່ລິດ, ຍ້ອນອັດຕາແລກປ່ຽນສູງຂຶ້ນຈາກ 11,000 ຫາ 15,000 ກີບຕໍ່ 1 ໂດລາ ເປັນ 22,180 ກີບຕໍ່ 1 ໂດລາ, ຈາກ 360 ຫາ 460 ກີບຕໍ່ບາດ ເປັນ 683.98 ກີບຕໍ່ບາດ, ເຊິ່ງຕ່າງຈາກໃນປີ 2022 ທີ່ອັດຕາແລກປ່ຽນຍັງຕ່ຳ.